ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 5 ພຶດສະພາ 2025 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ສະຫຼອງວັນສຸຂະພາບໂລກ 2025 ການເລີ່ມຕົ້ນສຸຂະພາບທີ່ດີເພື່ອອະນາຄົດທີ່ສົດໃສ. ພິທີສະເຫຼີມສະຫຼອງວັນສຸຂະພາບໂລກໄດ້ຈັດຂຶ້ນທຸກປີ ເພື່ອສົ່ງເສີມຄວາມພະຍາຍາມໃນທົ່ວໂລກ ປັບປຸງວຽກງານສາທາລະນະສຸກ, ໂດຍຫົວຂໍ້ການສະຫຼອງປີນີ້ແມ່ນ ການເລີ່ມຕົ້ນສຸຂະພາບທີ່ດີເພື່ອອະນາຄົດທີ່ສົດໃສ, ຊຶ່ງສຸມໃສ່ການເພີ່ມທະວີຄວາມພະຍາຍາມເພື່ອຍຸຕິການເສຍຊີວິດຂອງແມ່ເດັກເກີດໃໝ່ ຈາກສາເຫດທີ່ສາມາດປ້ອງກັນໄດ້ ແລະ ການໃຫ້ຄວາມສຳຄັນກັບສຸຂະພາບແມ່ຍິງໃນໄລຍະຍາວ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮ່ວມກັບບັນດາຄູ່ຮ່ວມພັດທະນາ ຈັດພິທີສະເຫຼີມສະຫຼອງຄວາມຄືບໜ້າໃນການຮ່ວມປັບປຸງສຸຂະພາບຂອງແມ່ ແລະ ເດັກເກີດໃໝ່ໄລຍະ 2 ທົດສະວັດທີ່ຜ່ານມາ ເນື່ອງໃນໂອກາດວັນສຸຂະພາບໂລກ 2025 ຊຶ່ງຈັດຂຶ້ນໃນອາທິດທີ່ຜ່ານມາຢູ່ນະຄອນຫຼວງວຽງຈັນ. ທ່ານ ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ ກ່າວວ່າ ໄລຍະຜ່ານມາ ພວກເຮົາໄດ້ສ້າງຄວາມຄືບໜ້າຢ່າງໃຫຍ່ຫຼວງໃນການຍົກສູງສຸຂະພາບແມ່ ແລະ ເດັກເກີດໃໝ່ໃນລາວ, ຊຶ່ງແຜນງານຮ່ວມຂອງອົງການສະຫະປະຊາຊາດໄດ້ມີສ່ວນສຳຄັນໃນການຮັບປະກັນການເຂົ້າເຖິງການບໍລິການສຸຂະພາບທີ່ຈຳເປັນສຳລັບກຸ່ມທີ່ມີຄວາມສ່ຽງທີ່ສຸດ. ຂ້າພະເຈົ້າຂໍຕີລາຄາສູງຕໍ່ການຮ່ວມມືຂອງຄູ່ຮ່ວມພັດທະນາທຸກພາກສ່ວນ ແລະ ຫວັງວ່າຈະສາມາດຜັນຂະຫຍາຍການຮ່ວມມືຕໍ່ໄປ ເພື່ອບັນລຸເປົ້າໝາຍການພັດທະນາແບບຍືນຍົງໃນປີ 2030. ແຜນງານຮ່ວມຂອງອົງການສະຫະປະຊາຊາດໄດ້ສະໜັບສະໜູນສະຖານະການບໍລິການສາທາລະນະສຸກທົ່ວປະເທດ ໂດຍການສະໜອງອຸປະກອນທີ່ຈຳເປັນ, ການຝຶກອົບຮົມສຳລັບບຸກຄະລາກອນ ແລະ ອາສາສະໝັກຂັ້ນບ້ານ, ພັດທະນາຊຸດບໍລິການສຸຂະພາບແບບເຊື່ອມສານທີ່ເນັ້ນໃສ່ສຸຂະພາບຈະເລີນພັນແມ່ເດັກເກີດໃໝ່, ເດັກນ້ອຍໄວໜຸ່ມ, ເລີ່ມແຕ່ການວາງແຜນ ແລະ ນະໂຍບາຍ ຈົນເຖິງການສະໜອງການບໍລິການດ້ານສຸຂະພາບ, ຊ່ວຍຮັບປະກັນຄຸນນະພາບ ແລະ ຜົນໄດ້ຮັບດ້ານສຸຂະພາບທີ່ດີແບບຍືນຍົງໃຫ້ແມ່ເດັກເກີດໃໝ່, ເດັກນ້ອຍໄວໜຸ່ມໃນທຸກໄລຍະຂອງຊີວິດ. ທ່ານ ໂທມັສ ລາມາ ອຸປະທູດລຸກຊຳບວກປະຈຳລາວ ກ່າວວ່າ, ລຸກຊຳບວກພາກພູມໃຈທີ່ໄດ້ຊ່ວຍສະໜັບສະໜູນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການສ້າງສຸຂະພາບທີ່ດີໃຫ້ປະຊາຊົນລາວ, ໃນຂະນະທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກະກຽມຫຼຸດພົ້ນອອກຈາກສະຖານະປະເທດດ້ອຍພັດທະນາ, ການລົງທຶນຢ່າງຕໍ່ເນື່ອງໃນການສົ່ງເສີມສຸຂະພາບແມ່ ແລະ ເດັກ ບໍ່ພຽງແຕ່ມີຄວາມຈຳເປັນທີ່ສຸດເພື່ອຮັກສາຄວາມຄືບໜ້າໃນວຽກງານສາທາລະນະສຸກ, ແຕ່ເປັນສິ່ງສຳຄັນໃນການຂັບເຄື່ອນການພັດທະນາເສດຖະກິດສັງຄົມຂອງປະເທດເຊັ່ນດຽວກັນ. ທ່ານ ບິຣັສ ດູໂຣນີ ຜູ້ຕາງໜ້າອົງການຢູນິເຊັບປະຈຳລາວ ກ່າວວ່າ, ໃນຂະນະທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກຳລັງກະກຽມການປັບປຸງຍຸດທະສາດວຽກງານດ້ານສຸຂະພາບຈະເລີນພັນແມ່ເດັກເກີດໃໝ່, ເດັກນ້ອຍໄວໜຸ່ມ ປີ 2025 ກໍມີໂອກາດເລັ່ງລັດຄວາມຄືບໜ້າວຽກງານນີ້, ຊຶ່ງພວກເຮົາຕ້ອງເພີ່ມທະວີການລົງທຶນໃນການແກ້ໄຂສິ່ງທ້າທາຍ ເຊັ່ນ ການຫຼຸດຜ່ອນອັດຕາການເກີດລູກໃນກຸ່ມໄວໜຸ່ມ, ການຂາດສານອາຫານແບບລວງສູງບໍ່ໄດ້ມາດຕະຖານ ແລະ ແບບຈ່ອຍຜອມ ເພື່ອຮັບປະກັນອະນາຄົດທີ່ສົດໃສສຳລັບທຸກຄົນ. ທ່ານ ບຣັກໂທຢໍ ຄາດີເລີຟ ຜູ້ຕາງໜ້າອົງການ UNFPA ປະຈຳລາວ ກ່າວວ່າ, ການລົງທຶນແບບມີຍຸດທະສາດໃນການບໍລິການສຸຂະພາບແບບເຊື່ອມສານ ມີຄວາມສຳຄັນຢ່າງຍິ່ງສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະໃນດ້ານການວາງແຜນຄອບຄົວ, ສຸຂະພາບແມ່ເດັກເກີດໃໝ່, ເດັກນ້ອຍໄວໜຸ່ມ. ທຸກໆງົບປະມານທີ່ລົງທຶນໃນຂົງເຂດນີ້ ສາມາດສ້າງຜົນຕອບແທນເຖິງຫົກເທົ່າໃນດ້ານເສດຖະກິດ, ທັງສາມາດປ່ຽນແປງຊີວິດ ແລະ ສ້າງຕົ້ນທຶນດ້ານຊັບພະຍາກອນມະນຸດ, ການລົງທຶນນີ້ບໍ່ພຽງແຕ່ມີຄວາມສຳຄັນຕໍ່ວຽກການສຸຂະພາບ, ຍັງຈະຊ່ວຍສະໜັບສະໜູນການພັດທະນາຂອງປະເທດຊາດ, ຄວາມເທົ່າທຽມທາງສັງຄົມ ແລະ ຮັບປະກັນວ່າຈະບໍ່ມີໃຜຖືກປະລະໄວ້ເບື້ອງຫຼັງ. ທ່ານ ທິໂມຣີ ອາມສະຕຣອງ ຜູ້ຕາງໜ້າອົງການອະນາໄມໂລກປະຈຳລາວກ່າວວ່າ, ພວກເຂົາດີໃຈທີ່ມີໂອກາດສະເຫຼີມສະຫຼອງວັນສຸຂະພາບໂລກຮ່ວມກັບພາກສ່ວນຕ່າງໆ, ເຊິ່ງເປັນການຢ້ຳເຕືອນໃຫ້ເຫັນວ່າພວກເຂົາສາມາດສ້າງຜົນງານໃນການຍົກສູງສຸຂະພາບແມ່ເດັກໄດ້, ຍ້ອນການຮ່ວມມືເຊິ່ງກັນແລະກັນຢ່າງແໜ້ນແຟ້ນ ມີຄວາມສຳຄັນຫຼາຍ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຕ້ອງໄດ້ເຊື່ອມສານວຽກການສຸຂະພາບແມ່ ແລະ ເດັກ, ວຽກການການສັກວັກຊີນປ້ອງກັນພະຍາດ, ໂພຊະນາການເຂົ້າກັນ, ເຊິ່ງພວກເຂົາຕ້ອງຮ່ວມມືກັນດ້ວຍການສະໜັບສະໜູນຢ່າງຕໍ່ເນື່ອງຈາກຄູ່ຮ່ວມພັດທະນາ. ວິທີການດັ່ງກ່າວຈະຊ່ວຍຮັບປະກັນໃຫ້ແມ່ເດັກທຸກຄົນສາມາດມີການເລີ່ມຕົ້ນສຸຂະພາບທີ່ດີ ເພື່ອອະນາຄົດທີ່ສົດໃສ. ສະຫຼອງວັນສ້າງຕັ້ງກົມໃຫຍ່ການເມືອງປ້ອງກັນຄວາມສະຫງົບຄົບຮອບ 60 ປີ. ພິທີສະເຫຼີມສະຫຼອງວັນສ້າງຕັ້ງກົມໃຫຍ່ການເມືອງປ້ອງກັນຄວາມສະຫງົບຄົບຮອບ 60 ປີ, 3 ພຶດສະພາ 1965 ຫາ 3 ພຶດສະພາ 2025 ຈັດຂຶ້ນວັນທີ 2 ພຶດສະພາ 2025 ທີ່ຜ່ານມາ ຢູ່ນະຄອນຫຼວງວຽງຈັນ. ໂດຍມີທ່ານ ພົນໂທ ກົງທອງ ພົງວິຈິດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍການນຳກົມໃຫຍ່, ພະນັກງານປະຕິວັດ, ອາວຸໂສບຳນານ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ພົນຕີ ສຸວັນນີ ສີສຸພາບມີໄຊ ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ກ່າວວ່າ, ວັນທີ 3 ພຶດສະພາ ເປັນວັນໜຶ່ງທີ່ສຳຄັນ ແລະ ມີຄວາມໝາຍທາງປະຫວັດສາດຂອງຊາດ, ຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ເພາະເປັນວັນແຫ່ງການກຳເນີດ, ກໍຄືວັນສ້າງຕັ້ງກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ເຊິ່ງມາຮອດມື້ນີ້ແມ່ນບັນຈົບຄົບຮອບ 60 ປີ. ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ບໍ່ວ່າເວລາໃດກໍເປັນກຳລັງທີ່ມີພາລະບົດບາດທີ່ສຳຄັນ, ເຊິ່ງເຮັດໜ້າທີ່ເປັນເສນາທິການໃຫ້ກະຊວງປ້ອງກັນຄວາມສະຫງົບ ໃນຂົງເຂດວຽກການໂຄສະນາອົບຮົມ, ວຽກການພັກພະນັກງານ, ວຽກການການເມືອງ, ແນໃສ່ຮັບປະກັນການປັບປຸງກໍ່ສ້າງກຳລັງປ້ອງກັນຄວາມສະຫງົບໃຫ້ໜັກແໜ້ນດ້ານການເມືອງ, ແນວຄິດ, ເຂັ້ມແຂງດ້ານການຈັດຕັ້ງ ແລະ ມີລະບຽບແບບແຜນທັນສະໄໝ. ພາລະບົດບາດໜ້າທີ່ ແລະ ຜົນງານຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ເວລາໃດກໍຕິດພັນກັບການນຳພາຊີ້ນຳໂດຍກົງເດັດຂາດຮອບດ້ານຂອງພັກປະຊາຊົນປະຕິວັດລາວ, ກໍຄືອົງຄະນະພັກກະຊວງປ້ອງກັນຄວາມສະຫງົບໃນແຕ່ລະໄລຍະຂອງການປະຕິວັດ ໃນການຕໍ່ສູ້ປົດປ່ອຍຊາດ. ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ມີບົດບາດໜ້າທີ່ສຳຄັນໃນການເປັນເສນາທິການດ້ານການເມືອງຢ່າງໜັກແໜ້ນ, ການນຳພາອັນສະຫຼາດສ່ອງໃສ ແລະ ປີຊາສາມາດຂອງພັກປະຊາຊົນປະຕິວັດລາວ ແລະ ເດັດດ່ຽວເດັດຂາດປະຕິບັດໜ້າທີ່ມີຜົນສຳເລັດດ້ວຍຄວາມເອກອ້າງທະນົງໃຈ, ຊື່ສັດບໍລິສຸດຕໍ່ພັກ, ຕໍ່ຊາດ, ຕໍ່ປະຊາຊົນຢ່າງສຸດໃຈ. ໃນທ່າມກາງການເຄື່ອນໄຫວປະຕິບັດໜ້າທີ່ວຽກການຕົວຈິງຕະຫຼອດໄລຍະຜ່ານມາ, ກົມໃຫຍ່ການເມືອງປ້ອງກັນຄວາມສະຫງົບໄດ້ຜ່ານຜ່າຂໍ້ຫຍຸ້ງຍາກນານາປະການຢ່າງບໍ່ຮູ້ອິດຮູ້ເມື່ອຍ ແລະ ເຕັມໄປດ້ວຍນ້ຳໃຈເສຍສະຫຼະອັນສູງສົ່ງ. ຍ້ອນເຫັນໄດ້ຜົນງານໄຊຊະນະ ແລະ ການເຄື່ອນໄຫວມານັ້ນ, ການຈັດຕັ້ງຂັ້ນເທິງໄດ້ຍ້ອງຍໍສັນລະເສີນ ແລະ ຊົມເຊີຍຕໍ່ກົມກອງລວມໝູ່ ແລະ ບຸກຄົນດ້ວຍຮູບການຕ່າງໆ ເປັນຕົ້ນ ຍ້ອງຍໍກົມກອງລວມໝູ່ ມີຫຼຽນໄຊອິດສະຫຼະຊັ້ນສອງຈຳນວນສອງໜ່ວຍ, ຫຼຽນໄຊພິລະອາດຫານຊັ້ນສອງຈຳນວນສອງໜ່ວຍ, ຫຼຽນໄຊແຮງງານຊັ້ນໜຶ່ງຈຳນວນໜຶ່ງໜ່ວຍ, ຫຼຽນໄຊແຮງງານຊັ້ນສອງຈຳນວນສາມໜ່ວຍ, ຫຼຽນໄຊແຮງງານຊັ້ນສາມຈຳນວນໜຶ່ງໜ່ວຍ ແລະ ໃບຍ້ອງຍໍຂັ້ນຕ່າງໆຈຳນວນໜຶ່ງ. ຍ້ອງຍໍບຸກຄົນທີ່ໄດ້ນາມະຍົດເປັນວິລະຊົນແຫ່ງຊາດໜຶ່ງທ່ານ ຄື ທ່ານ ພົນຕີ ສຸດໃຈ ທຳມະສິດ, ຫຼຽນໄຊພິລະອາດຫານຊັ້ນສາມຈຳນວນເຈັດໜ່ວຍ, ຫຼຽນໄຊອິດສະຫຼະຊັ້ນສອງຈຳນວນເຈັດໜ່ວຍ, ຫຼຽນໄຊອິດສະຫຼະຊັ້ນສາມຈຳນວນ 14 ໜ່ວຍ, ຫຼຽນໄຊແຮງງານຊັ້ນໜຶ່ງຈຳນວນ 10 ໜ່ວຍ, ຫຼຽນໄຊແຮງງານຊັ້ນສອງຈຳນວນ 239 ໜ່ວຍ, ຫຼຽນໄຊແຮງງານຊັ້ນສາມຈຳນວນ 305 ໜ່ວຍ, ຫຼຽນກາແຮງງານ 655 ໜ່ວຍ, ຫຼຽນກາລະນຶກກອງທັບ 258 ໜ່ວຍ, ຫຼຽນກາລະນຶກປ້ອງກັນຄວາມສະຫງົບ 750 ໜ່ວຍ, ໃບຍ້ອງຍໍຂັ້ນຕ່າງໆ 1,420 ໃບ. ເພື່ອ ພື່ອເຮັດສຳເລັດໜ້າທີ່ການເມືອງທີ່ພາກລັດ ແລະ ປະຊາຊົນມອບໝາຍໃຫ້, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ຈະສຸມໃສ່ຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນ ແລະ ການເຮັດວຽກສຶກສາອົບຮົມການເມືອງ, ນຳພາແນວຄິດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດ ໃນກຳລັງປ້ອງກັນຄວາມສະຫງົບໃຫ້ມີຄວາມໜັກແໜ້ນ, ສຸມໃສ່ປັບປຸງເນື້ອໃນ, ວິທີການ, ຂັ້ນຕອນສຶກສາອົບຮົມໃຫ້ແທດເໝາະກັບໜ້າທີ່ການເມືອງແຕ່ລະໄລຍະ, ສ້າງເງື່ອນໄຂໃຫ້ພະນັກງານນຳພາຂັ້ນຍຸດທະສາດ, ພະນັກງານຫຼັກແຫຼ່ງແຕ່ລະຂັ້ນໄປບຳລຸງກໍ່ສ້າງດ້ານທິດສະດີການເມືອງ, ຮັບຮູ້ກຳແໜ້ນພື້ນຖານທິດສະດີປະຕິວັດ, ເສີມຂະຫຍາຍທາດແທ້ ແລະ ມູນເຊື້ອຂອງກຳລັງປ້ອງກັນຄວາມສະຫງົບ, ມີຄຸນສົມບັດສິນທຳປະຕິວັດ, ມີຈັນຍາບັນຮັບໃຊ້ພັກ, ຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນຢ່າງແທ້ຈິງ, ປັບປຸງກໍ່ສ້າງພັກໃນກຳລັງປ້ອງກັນຄວາມສະຫງົບໃຫ້ມີຄວາມເຂັ້ມແຂງໜັກແໜ້ນ, ກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນ ໃຫ້ມີຄຸນນະພາບສູງ, ສ້າງສະມາຊິກພັກໃຫ້ໄດ້ດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ປັບປຸງແບບແຜນການນຳພາ, ແບບແຜນວິທີເຮັດວຽກຂອງຄະນະພັກ, ຄະນະບັນຊາ ແຕ່ສູນກາງຮອດທ້ອງຖິ່ນ ໃຫ້ເຂົ້າສູ່ລະບົບກົນໄກທັນສະໄໝຢ່າງມີວິທະຍາສາດ. ເລີ່ມການສ້າງໂຄງການສ້າງຕັ້ງລະບົບການຄຸ້ມຄອງ ແລະ ກວດກາສະຖຽນລະພາບອ່າງເກັບນ້ຳກະສິກຳ. ພິທີເປີດການກໍ່ສ້າງໂຄງການສ້າງຕັ້ງລະບົບການຄຸ້ມຄອງ ແລະ ກວດກາຄວາມສະຖຽນລະພາບຂອງອ່າງເກັບນ້ຳກະສິກຳ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ຈັດຂຶ້ນວັນທີ 30 ເມສາທີ່ຜ່ານມາ ຢູ່ສູນພັດທະນາຊົນລະປະທານຮ່ວມມື ສາທາລະນະລັດປະຊາທິປະໄຕປະຊາຊົນລາວ ສາທາລະນະລັດເກົາຫຼີ. ໂດຍມີທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານເອກອັກຄະລັດຖະທູດສາທາລະນະລັດເກົາຫຼີປະຈຳລາວ, ທ່ານ ມຸນ ເຄັງດັກ ຫົວໜ້າຄະນະຈາກກະຊວງກະສິກຳ, ອາຫານ ແລະ ກິດຈະກຳຊົນນະບົດ ສາທາລະນະລັດເກົາຫຼີ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສັດທາເທບ ທຳມະຈັກ ຮອງຫົວໜ້າກົມຊົນລະປະທານ ກ່າວວ່າ, ໂຄງການສ້າງຕັ້ງລະບົບການຄຸ້ມຄອງ ແລະ ກວດກາຄວາມສະຖຽນລະພາບຂອງອ່າງເກັບນ້ຳກະສິກຳ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບທຶນຊ່ວຍເຫຼືອຈາກກະຊວງກະສິກຳ, ອາຫານ ແລະ ກິດຈະກຳຊົນນະບົດ ສາທາລະນະລັດເກົາຫຼີ ມູນຄ່າ 5.5 ຕື້ວອນ ຫຼື ເທົ່າກັບ 4.6 ລ້ານໂດລາສະຫະລັດ. ມີໄລຍະການຈັດຕັ້ງປະຕິບັດໂຄງການ 4 ປີ 2024 ຫາ 2028. ຈຸດປະສົງຂອງໂຄງການ ເພື່ອສ້າງຄວາມປອດໄພດ້ານຊີວິດ ແລະ ເສດຖະກິດສັງຄົມຂອງປະຊາຊົນໃນເຂດລຸ່ມນ້ຳ ໂດຍຜ່ານການຄຸ້ມຄອງເຂື່ອນຊົນລະປະທານທີ່ໝັ້ນຄົງ, ສ້າງຕັ້ງລະບົບຄຸ້ມຄອງຄວາມປອດໄພຂອງເຂື່ອນຊົນລະປະທານໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອສ້າງຄວາມເຂັ້ມແຂງຂອງເຂື່ອນ, ສົ່ງເສີມການໃຊ້ນ້ຳສຳລັບກະສິກຳໃຫ້ເກີດປະໂຫຍດສູງສຸດ, ຍົກລະດັບຜົນຜະລິດທາງກະສິກຳ ແລະ ສົ່ງເສີມລາຍໄດ້ຂອງຊາວກະເສດຕະກອນ. ສຳລັບກິດຈະກຳຫຼັກປະກອບດ້ວຍ ການສ້າງແຜນແມ່ບົດລະບົບການຄຸ້ມຄອງຄວາມປອດໄພເຂື່ອນຊົນລະປະທານ, ສ້າງສູນຄວບຄຸມຄວາມປອດໄພເຂື່ອນຊົນລະປະທານ, ສ້າງໂຄງການທົດລອງຕົວແບບໃນການປະເມີນຄວາມປອດໄພເຂື່ອນຊົນລະປະທານສີ່ເຂື່ອນ ໂດຍການຕິດຕັ້ງລະບົບເຕືອນໄພຢູ່ພາກສະໜາມ, ສະໜອງອຸປະກອນເຄື່ອງມືເຕັກນິກວິຊາການ ເພື່ອສະໜັບສະໜູນບຸກຄະລາກອນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍການເຂົ້າຮ່ວມຝຶກອົບຮົມຢູ່ສາທາລະນະລັດເກົາຫຼີ, ສ້າງຄວາມສາມາດດ້ານວິຊາການເຂົ້າໃນວຽກງານການຄຸ້ມຄອງຄວາມປອດໄພເຂື່ອນຊົນລະປະທານໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານ ມຸນ ເຄັງດັກ ກ່າວວ່າ ສາທາລະນະລັດເກົາຫຼີໄດ້ສະໜັບສະໜູນໂຄງການນີ້ໃນຮູບແບບການຊ່ວຍເຫຼືອດ້ານການພັດທະນາ ເພື່ອສ້າງລະບົບການຄຸ້ມຄອງຄວາມປອດໄພຂອງເຂື່ອນກະສິກຳທີ່ດຳເນີນຢູ່ລາວ ແລະ ສົ່ງເສີມການພັດທະນາແບບຍືນຍົງຂອງຊຸມຊົນທ້ອງຖິ່ນ, ໂດຍຮັບປະກັນຄວາມໝັ້ນຄົງຂອງພື້ນຖານການຜະລິດກະສິກຳ, ປົກປ້ອງຊີວິດ ແລະ ຊັບສິນຂອງປະຊາຊົນ. ພວກເຮົາຫວັງວ່າໂຄງການນີ້ຈະຊ່ວຍສ້າງພື້ນຖານໃຫ້ລັດຖະບານລາວໃນການຈັດຕັ້ງປະຕິບັດການຄຸ້ມຄອງຄວາມປອດໄພເຂື່ອນຢ່າງເປັນລະບົບ. ທ່ານນາງ ຈັນທະຄອນ ບົວລະພັນ ໄດ້ສະແດງຄວາມຂອບໃຈກະຊວງກະສິກຳ, ອາຫານ ແລະ ກິດຈະການຊົນນະບົດ ສາທາລະນະລັດເກົາຫຼີ, ກໍຄືລັດຖະບານ ແລະ ປະຊາຊົນສາທາລະນະລັດເກົາຫຼີ ທີ່ໄດ້ຊ່ວຍເຫຼືອສະໜັບສະໜູນດ້ານວິຊາການ ແລະ ໃຫ້ທຶນຊ່ວຍເຫຼືອຂະແໜງການກະສິກຳ ແລະ ປ່າໄມ້ ສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງຕໍ່ເນື່ອງ, ສະແດງອອກໃນການສືບຕໍ່ໃຫ້ຄວາມຊ່ວຍເຫຼືອຈັດຕັ້ງປະຕິບັດໂຄງການສ້າງຕັ້ງລະບົບຄຸ້ມຄອງ, ກວດກາຄວາມສະຖຽນລະພາບຂອງອ່າງເກັບນ້ຳກະສິກຳໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິເສດປີນີ້ເປັນປີຄົບຮອບ 30 ປີ ການຮ່ວມມືສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດເກົາຫຼີ. ຫວັງວ່າຈະໄດ້ຮັບການສືບຕໍ່ຊ່ວຍເຫຼືອ ເພື່ອຮັດແໜ້ນຄວາມສາມັກຄີ ແລະ ສາຍພົວພັນຮ່ວມມືສອງຊາດໃຫ້ມີຄວາມຍືນຍົງ. ເຈົ້າຄອງນະຄອນຫຼວງຢ້ຽມຢາມ ແລະ ເຮັດວຽກຢູ່ນະຄອນໂຮຈິມິນ. ສະຫາຍ ອາດສະພັງທອງ ສີພັນດອນ ປະທານສູນກາງພັກ, ຮອງເລຂາຄະນະພັກ, ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ເຂົ້າພົບປະກັບສະຫາຍ ຫງວຽນ ວັນເດືອກ ກຳມະການສູນກາງພັກ, ຮອງເລຂາຄະນະພັກ, ປະທານຄະນະກຳມະການປະຊາຊົນນະຄອນໂຮຈິມິນ ວັນທີ 30 ເມສາ 2025 ທີ່ຜ່ານມາ, ເນື່ອງໃນໂອກາດເດີນທາງໄປຢ້ຽມຢາມເຮັດວຽກຢູ່ນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ ວັນທີ 29 ເມສາ ຫາ 1 ພຶດສະພາ 2025. ໂອກາດນີ້ສະຫາຍ ຫງວຽນ ວັນເດືອກ ກໍໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ ພ້ອມທັງຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນໂຮຈິມິນ, ເຊິ່ງເປັນການປະກອບສ່ວນໃນການເສີມສ້າງໄມຕີຈິດມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ, ໂດຍສະເພາະນະຄອນຫຼວງວຽງຈັນ ແລະ ນະຄອນໂຮຈິມິນ ໃຫ້ນັບມື້ນັບແໜ້ນແຟ້ນຍິ່ງຂຶ້ນ. ສະຫາຍ ອາດສະພັງທອງ ສີພັນດອນ ໄດ້ສະແດງຄວາມຂອບໃຈສະຫາຍ ຫງວຽນ ວັນເດືອກ ທີ່ໄດ້ໃຫ້ກຽດເຊື້ອເຊີນ ແລະ ຮັບຕ້ອນຄະນະຜູ້ແທນຈາກນະຄອນຫຼວງວຽງຈັນ ເດີນທາງມາເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 50 ປີ. ພ້ອມທັງສະແດງຄວາມຊົມເຊີຍຕໍ່ສະຫາຍໃນການປະຕິບັດໜ້າທີ່ເປັນປະທານຄະນະກຳມະການປະຊາຊົນນະຄອນໂຮຈິມິນ, ເຊິ່ງເປັນຄັ້ງທຳອິດທີ່ພວກເຂົາໄດ້ພົບປະກັນ ພາຍຫຼັງທີ່ສະຫາຍໄດ້ມາຮັບໜ້າທີ່ 2 ເດືອນຜ່ານມາ. ພ້ອມນີ້ສະຫາຍ ອາດສະພັງທອງ ສີພັນດອນ ຍັງໄດ້ຕີລາຄາສູງຕໍ່ໝາກຜົນການຜັນຂະຫຍາຍຈັດຕັ້ງປະຕິບັດບັນດາເນື້ອໃນບົດບັນທຶກການຮ່ວມມືທີ່ສອງນະຄອນໄດ້ລົງນາມຮ່ວມກັນໃນປີ 2021 ຈົນເຖິງປັດຈຸບັນ, ເຊິ່ງຫຼາຍໜ້າວຽກມີຄວາມຄືບໜ້າດີ ເຊັ່ນ ການແລກປ່ຽນຄະນະຜູ້ແທນຂັ້ນສູງ ແລະ ຄະນະວິຊາການຂອງສອງນະຄອນ ໄດ້ດຳເນີນໄປຢ່າງມີປະສິດທິຜົນສູງ, ມີການເດີນທາງໄປມາຫາສູ່ກັນເປັນປົກກະຕິ, ຮັກສາໄດ້ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ, ເວົ້າສະເພາະນະຄອນຫຼວງວຽງຈັນ ແລະ ນະຄອນໂຮຈິມິນ. ພ້ອມທັງໄດ້ມີການຊ່ວຍເຫຼືອດ້ານວັດຖຸທຶນຮອນຈຳນວນໜຶ່ງ, ເຊິ່ງເປັນການປະກອບສ່ວນໃນການພັດທະນານະຄອນຫຼວງວຽງຈັນ. ໃນໂອກາດເດີນທາງໄປຢ້ຽມຢາມ ແລະ ເຮັດວຽກຢູ່ນະຄອນໂຮຈິມິນຂອງສະຫາຍ ອາດສະພັງທອງ ສີພັນດອນ ພ້ອມຄະນະໃນຄັ້ງນີ້, ໄດ້ເຂົ້າຮ່ວມພິທີເປີດສັນຍະລັກມິດຕະພາບຢູ່ສວນສາທາລະນະເບັນແບັກດັງ, ເຂົ້າຮ່ວມງານພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຊາດຫວຽດນາມຄົບຮອບ 50 ປີ 30 ເມສາ 1975 ຫາ 30 ເມສາ 2025 ຢູ່ຖະໜົນເລຢວນ, ເຂົ້າຮ່ວມຄຳນັບສະຫາຍ ເຈືອງ ເຕີນສັງ ອະດີດກຳມະການກົມການເມືອງສູນກາງພັກ, ອະດີດປະທານປະເທດສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍ ຫງວຽນ ຕຸນຍຸງ ອະດີດກຳມະການກົມການເມືອງສູນກາງພັກ, ອະດີດນາຍົກລັດຖະມົນຕີສາທາລະນະລັດສັງຄົມນິຍົມຫວຽດນາມ ແລະ ຢ້ຽມຊົມສະຖານທີ່ສຳຄັນຕ່າງໆຂອງນະຄອນໂຮຈິມິນຕື່ມອີກ. ໂຮງໝໍມະໂຫສົດໄດ້ຮັບລົດເພື່ອນຳໃຊ້ວຽກການບໍລິການ. ພິທີມອບຮັບລົດເມມິນິບັສໜຶ່ງຄັນ ເພື່ອນຳໃຊ້ເຂົ້າໃນວຽກການບໍລິການຂອງໂຮງໝໍມະໂຫສົດ ຈັດຂຶ້ນໃນອາທິດທີ່ຜ່ານມາຢູ່ໂຮງໝໍດັ່ງກ່າວ, ເຊິ່ງມອບໂດຍທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີ ແລະ ຮັບໂດຍທ່ານ ດຣ. ຊູຊາດ ວົງພະຈັນ ຜູ້ອຳນວຍການໂຮງໝໍມະໂຫສົດ, ມີທ່ານ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ທ່ານ ຄຳລຽນ ພົນເສນາ ອະດີດຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ດຣ. ຊູຊາດ ວົງພະຈັນ ກ່າວວ່າ, ຂ້າພະເຈົ້າຕາງໜ້າໃຫ້ຄະນະນຳໂຮງໝໍມະໂຫສົດ ຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງທ່ານ ບົວສອນ ບຸບຜາວັນ ທີ່ໄດ້ສະໜັບສະໜູນລົດຄັນໃໝ່ ເພື່ອນຳໃຊ້ໃນວຽກງານການບໍລິການແກ່ໂຮງໝໍມະໂຫສົດ. ເຊິ່ງການມອບລົດບັສໃນຄັ້ງນີ້ ສະທ້ອນໃຫ້ເຫັນນ້ຳໃຈອັນປະເສີດ ແລະ ການໃຫ້ຄວາມສຳຄັນຕໍ່ການພັດທະນາຂະແໜງສາທາລະນະສຸກຂອງພວກເຂົາ. ເຊິ່ງລົດຄັນນີ້ຈະນຳໃຊ້ໃນການປະກອບວຽກງານການບໍລິການ ແລະ ບໍລິຫານຂອງໂຮງໝໍໃຫ້ມີປະສິດທິຜົນໃນການບໍລິການປະຊາຊົນຢ່າງທັນເວລາ ແລະ ປອດໄພ. ຂ້າພະເຈົ້າ ແລະ ພະນັກງານໂຮງໝໍມະໂຫສົດ ຂໍສະແດງຄວາມຂອບໃຈຕໍ່ນ້ຳໃຈອັນໃຫຍ່ຫຼວງ ແລະ ການສະໜັບສະໜູນຄັ້ງນີ້, ເຊິ່ງເປັນກຳລັງໃຈ ແລະ ພະລັງສົ່ງເສີມໃຫ້ພວກເຮົາເຮັດໜ້າທີ່ບໍລິການປະຊາຊົນໄດ້ຢ່າງດີທີ່ສຸດ ແລະ ຂອບໃຈທ່ານ ດຣ. ບຸນແຝງ ພູມມະໄລສິດ ທີ່ໄດ້ສະໜັບສະໜູນຊຸກຍູ້ສົ່ງເສີມວຽກງານດ້ານການບໍລິການສຸຂະພາບວິຊາການ, ດ້ານບຸກຄະລາກອນ ແລະ ອື່ນໆ ຕະຫຼອດມາ. ພິເສດ, ຂໍຂອບໃຈທຸກພາກສ່ວນທີ່ມີສ່ວນຮ່ວມໃນການຊຸກຍູ້ສະໜັບສະໜູນ ເຮັດໃຫ້ໂຮງໝໍຂອງພວກເຮົາໄດ້ຮັບລົດຄັນໃໝ່ຄັ້ງນີ້. ສຳເລັດການແຂ່ງຂັນສີມືແຮງງານແຫ່ງຊາດຄັ້ງທີ 4. ການແຂ່ງຂັນສີມືແຮງງານແຫ່ງຊາດຄັ້ງທີ 4 ອັດລົງຢ່າງຈົບງາມໃນອາທິດທີ່ຜ່ານມາ ຢູ່ສູນຮ່ວມມືສາກົນ ແລະ ການຝຶກອົບຮົມ ICTC ໂດຍມີທ່ານ ພົງໄຊສັກ ອິນທະລາດ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ທ່ານ ບຸນມາ ສິດທິສົມ ຫົວໜ້າສະຖາບັນພັດທະນາສີມືແຮງງານ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນມາ ສິດທິສົມ ກ່າວວ່າ ການແຂ່ງຂັນສີມືແຮງງານແຫ່ງຊາດຄັ້ງທີ 4 ຈັດຂຶ້ນພາຍໃຕ້ຄຳຂວັນ ສີມືແຮງງານລາວ ກ້າວສູ່ພາກພື້ນ ແລະ ສາກົນ, ໂດຍມີຫ້າສາຂາຊ່າງ ຄື ຕິດຕັ້ງໄຟຟ້າໃນອາຄານ, ເຕັກໂນໂລຊີ, ອອກແບບກຣາຟິກ, ປຸງແຕ່ງອາຫານ, ຊ່າງໄມ້ ແລະ ເຕັກໂນໂລຊີເວັບໄຊ. ມີນັກແຂ່ງຂັນເຂົ້າຮ່ວມ 74 ທ່ານ, ຍິງ 14 ຄົນ ທີ່ມາຈາກສະຖາບັນພັດທະນາສີມືແຮງງານ, ສະຖານການສຶກສາພາກລັດ ແລະ ເອກະຊົນເຂົ້າຮ່ວມ 24 ພາກສ່ວນ. ຜ່ານການແຂ່ງຂັນ, ລາງວັນຊະນະເລີດໄດ້ຮັບຫຼຽນຄຳ ພ້ອມເງິນລາງວັນ ຄື ສາຂາເຕັກໂນໂລຊີເວັບໄຊ, ທ້າວ ເກັ່ງເຮີ ຈາກວິທະຍາໄລ BCT ແຂວງວຽງຈັນ, ສາຂາເຕັກໂນໂລຊີອອກແບບກຣາຟິກ, ທ້າວ ຕຸເລົາ ຍຸງນູ ຈາກສະຖາບັນພັດທະນາສີມືແຮງງານ, ສາຂາຕິດຕັ້ງໄຟຟ້າໃນອາຄານ, ທ້າວ ບີ ແກ້ວມະນີ ຈາກສະຖາບັນພັດທະນາສີມືແຮງງານ, ສາຂາຊ່າງໄມ້, ທ້າວ ຊາຍ ທິບພະວັນດີ ຈາກສູນພັດທະນາ ແລະ ທົດສອບສີມືແຮງງານ ເວດສະພົງ, ສາຂາປຸງແຕ່ງອາຫານ, ນາງ ດອກແກ້ວ ໝື່ນວິເສດ ຈາກວິທະຍາໄລເຕັກນິກປາກປ່າສັກ. ສ່ວນຮອງຊະນະເລີດ ແລະ ອັນດັບທີ 3 ໄດ້ຮັບຫຼຽນເງິນ ແລະ ຫຼຽນທອງຕາມລຳດັບ ພ້ອມເງິນລາງວັນ ແລະ ໃບຍ້ອງຍໍ. ພາຍຫຼັງການແຂ່ງຂັນຄັ້ງນີ້ສຳເລັດ, ຈະໄດ້ແຂ່ງຂັນເພື່ອຄັດເລືອກເອົາສີມືແຮງງານສາຂາລະສາມຄົນ, ໂດຍຜູ້ທີ່ໄດ້ຫຼຽນຄຳ, ຫຼຽນເງິນ ແລະ ຫຼຽນທອງຂອງແຕ່ລະສາຂາຊ່າງ ແລະ ຈະນຳເອົານັກແຂ່ງຂັນທີ່ມີສີມືດີເຫຼົ່ານີ້ເຂົ້າຝຶກຊ້ອມ ແລະ ຄັດເລືອກເອົາສອງທ່ານເປັນຕົວແທນທີມຊາດລາວ ເພື່ອເຂົ້າຮ່ວມການແຂ່ງຂັນສີມືແຮງງານອາຊຽນຄັ້ງທີ 14 ທີ່ຈະຈັດຂຶ້ນວັນທີ 22 ຫາ 25 ສິງຫາ 2025 ຢູ່ສູນການຄ້າສາກົນ ນະຄອນຫຼວງມະນີລາ ປະເທດຟີລິບປິນ. ເປີດຫ້ອງການຄຸ້ມຄອງພາຫະນະ ແລະ ການຂັບຂີ່ສາຂາເມືອງປາກງື່ມ. ພິທີເປີດຫ້ອງການຄຸ້ມຄອງພາຫະນະ ແລະ ການຂັບຂີ່ສາຂາເມືອງປາກງື່ມ ນະຄອນຫຼວງວຽງຈັນ ຈັດຂຶ້ນໃນອາທິດທີ່ຜ່ານມາ ທີ່ບ້ານນາຊອນ, ໂດຍມີທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ທ່ານ ຄຳມູນ ຕຽງທະລາດ ເຈົ້າເມືອງປາກງື່ມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນປອນ ບຸນສົມຫວັງ ຫົວໜ້າກອງຄຸ້ມຄອງພາຫະນະ ແລະ ການຂັບຂີ່ນະຄອນຫຼວງວຽງຈັນ ກ່າວວ່າ ໂຄງການກໍ່ສ້າງຫ້ອງການຄຸ້ມຄອງພາຫະນະ ແລະ ການຂັບຂີ່ສາຂາເມືອງປາກງື່ມ ເກີດຂຶ້ນໄດ້ຍ້ອນການຊີ້ນຳຢ່າງໃກ້ຊິດຕິດແທດຈາກການນຳນະຄອນຫຼວງວຽງຈັນ ແລະ ກະຊວງໂຍທາທິການ ແລະ ຂົນສົ່ງ ທີ່ໄດ້ຊຸກຍູ້ຊີ້ນຳວຽກການຕ່າງໆ, ຈຶ່ງເຮັດໃຫ້ໂຄງການກໍ່ສ້າງນີ້ດຳເນີນໄປດ້ວຍຕາມແຜນການ ແລະ ສຳເລັດຕາມຄາດໝາຍ. ພິເສດແມ່ນໄດ້ຮັບການສະໜັບສະໜູນຊ່ວຍເຫຼືອຈາກການນຳອົງການປົກຄອງ ແລະ ປະຊາຊົນຊາວເມືອງປາກງື່ມເປັນຢ່າງດີ. ສະຖານທີ່ສ້າງຫ້ອງການດັ່ງກ່າວ ໄດ້ຮັບການອະນຸມັດເນື້ອທີ່ດິນຈາກເຈົ້າເມືອງປາກງື່ມ, ມີເນື້ອທີ່ດິນ 19.680 ຕາແມັດ, ເຊິ່ງຕິດກັບຖະໜົນແຫ່ງຊາດເລກທີ 13 ໃຕ້. ເມື່ອໄດ້ຮັບສິດນຳໃຊ້ເນື້ອທີ່ດິນແລ້ວ, ຄະນະກອງຈຶ່ງໄດ້ນຳສະເໜີຂັ້ນເທິງ ເພື່ອຂໍອະນຸມັດດຳເນີນການກໍ່ສ້າງຕາມຂັ້ນຕອນຢ່າງຄົບຖ້ວນ ໃຫ້ສຳເລັດພາຍໃນ 3 ເດືອນ, ໂດຍເລີ່ມກໍ່ສ້າງເດືອນມັງກອນ 2025 ແລະ ໄດ້ສຳເລັດ 100% ໃນເດືອນມີນາ 2025. ອາຄານຫ້ອງການແຫ່ງນີ້ມີເນື້ອທີ່ 1,380 ຕາແມັດ, ປະກອບມີຫ້ອງການເຮັດວຽກພະນັກງານ, ຫ້ອງປະຊຸມ, ຫ້ອງເກັບກຳຂໍ້ມູນ, ເຊີເວີ, ຫ້ອງການບໍລິການ ແລະ ຫ້ອງລໍຖ້າຂອງແຂກ, ຫ້ອງການອາກອນ, ຫ້ອງການຄັງເງິນ, ຫ້ອງການຊັບສິນນະຄອນຫຼວງວຽງຈັນ, ຫ້ອງຕຳຫຼວດຕິດປ້າຍ, ຫ້ອງນ້ຳສຳລັບພະນັກງານ ແລະ ແຂກ, ມູນຄ່າການກໍ່ສ້າງ 4.25 ຕື້ກີບ. ມີເສັ້ນທາງເພື່ອເຂົ້າກວດກາເຕັກນິກສອງຊ່ອງ, ໃນເບື້ອງຕົ້ນຈະໄດ້ເປີດນຳໃຊ້ກ່ອນໜຶ່ງຊ່ອງ, ຊຶ່ງໄດ້ປະກອບມີເຄື່ອງກວດກາເຕັກນິກທັນສະໄໝສຳເລັດແລ້ວ, ສາມາດໃຫ້ບໍລິການລົດເບົາ, ລົດບັນທຸກ ແລະ ລົດໂດຍສານ. ໃນນີ້ປະກອບມີເຄື່ອງກວດກາສຽງ, ຄວັນ, ລະບົບໄຟ, ແສງສະຫວ່າງ, ລະບົບເບກຊ່ວງລ່າງ ແລະ ສູນລໍ້. ໂດຍອຸປະກອນປະກອບເຂົ້າຢູ່ໃນສູນແຫ່ງນີ້ ລ້ວນແຕ່ເປັນເຄື່ອງມືທັນສະໄໝ ແລະ ໄດ້ມາດຕະຖານສາກົນ, ລວມມູນຄ່າຊຸດເຄື່ອງດັ່ງກ່າວ 200,000 ກວ່າໂດລາສະຫະລັດ. ຕໍ່ໄປ, ເຊີນທ່ານຮັບຟັງຂ່າວຕ່າງປະເທດ. ສິນຄ້າອາຫານໃນຍີ່ປຸ່ນຫຼາຍກວ່າ 14,000 ລາຍການ ມີທ່າອ່ຽງປັບລາຄາຂຶ້ນໃນປີ 2025 ເຊິ່ງສູງກວ່າຈຳນວນສິນຄ້າທີ່ຖືກປັບຂຶ້ນທັງໝົດໃນປີ 2024. ການສຳຫຼວດຜູ້ຜະລິດອາຫານ 195 ແຫ່ງທີ່ສຳຄັນໃນຍີ່ປຸ່ນພົບວ່າ ມີການປະກາດປັບຂຶ້ນລາຄາສິນຄ້າອາຫານຈົນເຖິງເດືອນຕຸລາ 14,409 ລາຍການແລ້ວ, ເຊິ່ງຫຼາຍກວ່າປີ 2024 ປະມານ 1,800 ລາຍການ, ໂດຍສາເຫດມາຈາກຕົ້ນທຶນວັດຖຸດິບທີ່ສູງຂຶ້ນ, ລວມທັງຄ່າຂົນສົ່ງ, ໄຟຟ້າ ແລະ ອາຍແກັສທີ່ເພີ່ມຂຶ້ນ. ສະຫະພາບເອີຣົບ ແລະ ຫວຽດນາມ ຄູ່ຮ່ວມມືສຳຄັນທີ່ມີຄວາມໄວ້ເນື້ອເຊື່ອໃຈກັນ. ເນື່ອງໃນໂອກາດສະເຫຼີມສະຫຼອງ 50 ປີແຫ່ງວັນປົດປ່ອຍພາກໃຕ້ທ້ອນໂຮມປະເທດຊາດເປັນເອກະລາດ 30 ເມສາ 1975 ຫາ 30 ເມສາ 2025, ທ່ານປະທານສະພາເອີຣົບໄດ້ຕີລາຄາວ່າ ນີ້ແມ່ນເຫດການປະຫວັດສາດສຳຄັນຍິ່ງບໍ່ພຽງແຕ່ສຳລັບຫວຽດນາມເທົ່ານັ້ນ, ຫາກຍັງສຳລັບປະຊາຊົນໃນທົ່ວໂລກອີກດ້ວຍ. ທ່ານປະທານສະຫະພາບເອີຣົບຢັ້ງຢືນວ່າ ສອງຝ່າຍແມ່ນຄູ່ຮ່ວມມືສຳຄັນ, ມີຄວາມໄວ້ເນື້ອເຊື່ອໃຈກັນ ແລະ ສະຖຽນລະພາບຂອງກັນ. ທ່ານຢັ້ງຢືນວ່າ ຫວຽດນາມແມ່ນຄູ່ຮ່ວມມືຫຼັກແຫຼ່ງຂອງສະຫະພາບເອີຣົບ ຢູ່ອາຊີຕາເວັນອອກສຽງໃຕ້ ແລະ ການພົວພັນລະຫວ່າງຫວຽດນາມ ແລະ EU ສົມກັບການຍົກຂຶ້ນລະດັບສູງ. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 5 ພຶດສະພາ 2025. ຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຮ້ອນຫາຮ້ອນອ້າວຢູ່ທົ່ວໄປໃນຕອນບ່າຍ ແລະ ຍັງຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ແຕ່ລະພາກ ແລະ ຈະຕົກໃນລະດັບປານກາງ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ ແຂວງພາກກາງ ແລະ ພາກໃຕ້. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 5 ພຶດສະພາ 2025 ຫາເວລາ 7 ໂມງຂອງວັນທີ 6 ພຶດສະພາ 2025. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ວຽງໄຊ, ຊຳເໜືອ, ຊຽງຂວາງ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20% ຂອງພາກ, ອຸນຫະພູມໃນລະຫວ່າງ 17 ຫາ 33 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ, ອາກາດຮ້ອນ, ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10% ຂອງພາກ, ອຸນຫະພູມໃນລະຫວ່າງ 20 ຫາ 37 ອົງສາ. ນະຄອນຫຼວງວຽງຈັນ, ອາກາດຮ້ອນຫາຮ້ອນອ້າວ, ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ບາງບໍລິເວນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20%, ອຸນຫະພູມໃນລະຫວ່າງ 26 ຫາ 37 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ອາກາດຮ້ອນຫາຮ້ອນອ້າວ, ພ້ອມຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 45 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 25 ຫາ 37 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ, ອັດຕະປື, ອາກາດຮ້ອນຫາຮ້ອນອ້າວ, ພ້ອມຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 45 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 25 ຫາ 37 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ພ້ອມດ້ວຍ ແສງຄຳ ຈັນທະວົງ ອ່ານ. ສະບາຍດີ.